ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ໂຄງການພັດທະນາການສຶກສາກ່ອນໄວຮຽນໂດຍຜ່ານຊຸມຊົນມີສ່ວນຮ່ວມ, ສະຫຼຸບວຽກງານ 6 ເດືອນຕົ້ນປີ 2025. ກອງປະຊຸມສະຫຼຸບວຽກງານ 6 ເດືອນຕົ້ນປີ 2025 ຂອງໂຄງການພັດທະນາການສຶກສາກ່ອນໄວຮຽນ ໂດຍຜ່ານຊຸມຊົນມີສ່ວນຮ່ວມທີ່ເມືອງດາກຈຶງ ແຂວງເຊກອງ ໄດ້ຈັດຂຶ້ນເມື່ອວັນທີ 27 ມິຖຸນາຜ່ານມາ ທີ່ໂຮງແຮມແອນນາ ເມືອງທ່າແຕງ ແຂວງເຊກອງ ໂດຍການເປັນປະທານຂອງທ່ານ ມາໄລເພັດ ມາດມະນີວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ບຸນເພັງ ສົມສະໜຸກ ຫົວໜ້າກົມອົງການຈັດຕັ້ງສາກົນຮ່ວມມືການຕ່າງປະເທດ, ທ່ານ ດຸສິດ ມະນີລາດ ຮອງເຈົ້າເມືອງດາກຈຶງ, ມີຫົວໜ້າແຜນງານສະມາຄົມເຢຍລະມັນລາວເພື່ອການພັດທະນາ ພ້ອມພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ນິບສະຫວັນ ສອນຈະເລີນ ຜູ້ປະສານງານໂຄງການພັດທະນາການສຶກສາກ່ອນໄວຮຽນ ໂດຍຊຸມຊົນມີສ່ວນຮ່ວມຂອງເມືອງດາກຈຶງ ລາຍງານວ່າ ໂດຍປະຕິບັດຕາມບົດບັນທຶກຄວາມເຂົ້າໃຈລະຫວ່າງກະຊວງສຶກສາທິການ ແລະ ກິລາ ຕາງໜ້າໂດຍພະແນກສຶກສາທິການ ແລະ ກິລາແຂວງເຊກອງ ແລະ ອົງການສະມາຄົມເຢຍລະມັນລາວເພື່ອການພັດທະນາ ຄັ້ງວັນທີ 31 ຕຸລາ 2024 ກ່ຽວກັບໂຄງການພັດທະນາການສຶກສາກ່ອນໄວຮຽນ ໂດຍຊຸມຊົນມີສ່ວນຮ່ວມ, ເຊິ່ງເປົ້າໝາຍຂອງໂຄງການມີສາມກິດຈະກຳຫຼັກ ເປັນຕົ້ນ ສົ່ງເສີມກອງທຶນອາຫານທ່ຽງໃຫ້ແກ່ໂຮງຮຽນບ້ານດາກບອງ, ປູກຈິດສຳນຶກໃຫ້ແກ່ຊາວບ້ານເປົ້າໝາຍ ເຫັນໄດ້ຄວາມສຳຄັນຂອງການສຶກສາກ່ອນໄວຮຽນ ເພື່ອຊຸກຍູ້ໃຫ້ລູກຫຼານໄດ້ເຂົ້າຮຽນຕາມເກນອາຍຸ, ສ້າງຄວາມສາມາດໃຫ້ຜູ້ອຳນວຍການ ແລະ ຄູສອນໂຮງຮຽນອະນຸບານ ຄຸ້ມຄອງ, ບໍລິຫານ ແລະ ສິດສອນຫຼັກສູດແບບໃໝ່. ໃນ 6 ເດືອນຕົ້ນປີ 2025 ແມ່ນສຳເລັດການສະໜອງທຶນອາຫານທ່ຽງໃຫ້ແກ່ໂຮງຮຽນອະນຸບານບ້ານດາກບອງ ຈຳນວນ 84 ຄົນ, 55 ສ່ວນຮ້ອຍ, ຝຶກອົບຮົມດ້ານວິຊາການປູກຝັງ ແລະ ລ້ຽງສັດນ້ອຍໃຫ້ແກ່ພໍ່ແມ່ນັກຮຽນ ແລະ ຊາວບ້ານ, ສະໜອງອຸປະກອນການປູກ ແລະ ການລ້ຽງໃຫ້ແກ່ພໍ່ແມ່ນັກຮຽນ ແລະ ຊາວບ້ານເພີ່ມຫ້າຄົນ, ຝຶກອົບຮົມການເງິນພື້ນຖານໃຫ້ແກ່ພໍ່ແມ່ນັກຮຽນ ແລະ ຊາວບ້ານ, ຝຶກອົບຮົມການປຸງແຕ່ງອາຫານໂພຊະນາການໃຫ້ແກ່ພໍ່ແມ່ນັກຮຽນ ແລະ ຊາວບ້ານໜຶ່ງຄັ້ງ, ສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ໜຶ່ງຄັ້ງ ມີສາມໂຮງຮຽນ, ຈັດກອງປະຊຸມເຜີຍແຜ່ວຽກງານສຸຂະສຶກສາ ແລະ ໂພຊະນາການໃຫ້ຊາວບ້ານເປົ້າໝາຍ, ສະໜອງອຸປະກອນສຸຂະສຶກສາຂັ້ນພື້ນຖານໃຫ້ໂຮງຮຽນອະນຸບານດາກບອງ ລວມມີສະບູ, ຢາຖູແຂ້ວ, ແພເຊັດມື, ຈານໃສ່ອາຫານ, ແຟັບ, ເຄື່ອງທຳຄວາມສະອາດຫ້ອງນ້ຳ, ຝຶກອົບຮົມການບໍລິຫານໂຮງຮຽນໃຫ້ຄະນະອຳນວຍການ ແລະ ຄູ ໃນການຄຸ້ມຄອງບໍລິຫານໂຮງຮຽນຕາມແບບແຜນຂອງກະຊວງສຶກສາທິການ ແລະ ກິລາ ໃຫ້ສາມໂຮງຮຽນໄດ້ໜຶ່ງຄັ້ງ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳເຫັນ ເພື່ອເປັນການແລກປ່ຽນຖອດຖອນບົດຮຽນ, ທັງເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດໂຄງການພັດທະນາການສຶກສາກ່ອນໄວຮຽນ ໂດຍຜ່ານຊຸມຊົນມີສ່ວນຮ່ວມໃນຕໍ່ໜ້າ ໃຫ້ມີຜົນສຳເລັດ ແລະ ໄດ້ຮັບປະສິດທິຜົນສູງຂຶ້ນກວ່າເກົ່າ.